ມາພົບພໍ້ກັນອີກແລ້ວ. ເຫັນຂ່າວທີ່ວ່າຫວຽດນາມມັນນັ້ນເອົານ້ຳມັນໃຫ້ 50 ລ້ານລິດ 50 ລ້ານລິດ. ຊຸມເຈົ້າຄິດວ່າຫວຽດນາມນີ້ຊິໃຫ້ຟຣີບໍ່? ຊິໃຫ້ລາວຟຣີບໍ່? ຊຸມເຈົ້າຄິດວ່າ ຮະ? ມັນຕ້ອງມີຫຍັງແລກປ່ຽນແຫຼະນາ ຢູ່ໃນຫັ້ນນະ ມັນຕ້ອງມີແລ້ວ ຂ້ອຍວ່າເດ້. ມັນຕ້ອງມີຢ່າງໃດຢ່າງໜຶ່ງແຫຼະ ທີ່ຢູ່ໃນແຜ່ນດິນລາວນະ ຢ່າງໃດມັນກໍບໍ່ໃຫ້ຟຣີ ມັນຕ້ອງມີຜົນປະໂຫຍດແຫຼະຢູ່ໃນຫັ້ນນະ. ຈັ່ງໃດກໍຂໍສະແດງຄວາມຍິນດີເນາະ ຄົນລາວຊິໄດ້ໃຊ້ນ້ຳມັນແລ້ວເນາະ ກໍສະແດງຄວາມຍິນດີ ແຕ່ຢູ່ໃນພື້ນດິນເຈົ້າ ຢູ່ໃນປະເທດເຈົ້າ ມັນຕ້ອງແລກຫຍັງຈັກຢ່າງລະໄປເນາະ. ບອກມາສອນໄຊ ວ່າມຶງເອົາຫຍັງໄປໃຫ້ແກ້ວ ແກ້ວຈັ່ງເອົານ້ຳມັນໃຫ້ມຶງ ຮະ ບອກມາ. ແຕ່ກໍດີທີ່ເອົານ້ຳມັນມາໃຫ້ ອັນນັ້ນ ໃຊ້ຢູ່ໃນປະເທດລາວ ປະເທດລາວມັນຈັ່ງບໍ່ໄດ້ອັນນັ້ນ ໄປຕໍ່ແຖວ ໄປຕໍ່ຄິວກັນເນາະ ກໍດີເດ້ ກໍດີ ແຕ່ຊັບພະຍາກອນໃນຊາດມັນຕ້ອງໄປລະ. ແຕ່ຢ່າຂາຍແພງເດ້ນ້ຳມັນນະເດີ ສອນໄຊ ປະກາດຢ່າຂາຍແພງ ຂາຍປົກກະຕິ ລາຄາປົກກະຕິ ເຂົ້າໃຈບໍ່? ເອົາ ຝາກເທົ່ານັ້ນ. ມຶງຊິມາເອົາຫຍັງອີກເນາະ ຢູ່ໃນປະເທດລາວພຸ້ນ ໄມ້ມຶງກໍເອົາໄປໝົດແລ້ວ ມັນຍັງເຫຼືອຫຍັງ? ແຮ່ທາດແຮ່ຄຳນີ້ຍັງຢູ່ແຫຼະ ຢູ່ແຖວ ໝົດແລ້ວ ປະເທດກູໝົດແລ້ວ. ໂອ້ ສົງສານພວກເຈົ້າເດ້. ຂ້ອຍນະສະບາຍແລ້ວ ຂ້ອຍນະບໍ່ສົນໃຈຫຍັງດອກ.